ສະບາຍດີສຸເຈົ້າ, ມື້ນີ້ກໍມາພໍ້ກັບຂ້ອຍອີກແລ້ວ ໃນ EP ທີ 5 ນະພີ່ນ້ອງ. ມື້ນີ້ຈະພາທຸກຄົນມາອອມເຫັດອອມກິນ ເຫັດອອມເມນູຂອງຂ້ອຍເອງເນາະມື້ນີ້. ອັນດັບແລກເຮົາກໍຕຳໝາກພິກໃສ່ກັບອັນເຂົ້າເບືອ ໃຫ້ເຂົ້າເບືອ ເຂົ້າທີ່ເຮົາໝ່າໄວ້ນະພີ່ນ້ອງ, ຕຳໃຫ້ມັນແຫຼກໆ. ເຮົາກໍມາຕັ້ງນ້ຳ ຕັ້ງນ້ຳ ຕັ້ງນ້ຳແລ້ວກໍໃສ່ຫົວສີໄຄກັບຕະໄຄລົງໄປ. ຜູ້ໃດຢາກໃສ່ຂ່າກໍໃສ່ເນາະ. ຫົວສີໄຄຂ້ອຍກໍຫ່ຽວ ກັບອັນນີ້ຂ້ອຍ ໃບມະກູດ ໃບມະກູດຂ້ອຍກໍສາມໃບພໍ. ເຮົາກໍໃສ່ກະດູກໝູລົງໄປ ໃສ່ກະດູກໝູ ວ່າຊີ້ໂຄງໝູ ໃສ່ລົງໄປແລ້ວກໍຄົນໆໆໆ ມັນໝາດໆຈັກໜ່ອຍ. ເຮົາກໍໃສ່ເຂົ້າເບືອທີ່ເຮົາຕຳໄວ້ເມື່ອກີ້ນີ້ລົງໄປເນາະ. ໃສ່ລົງໄປ ໃສ່ລົງໄປ ຄົນໆໆໆ ໃຫ້ມັນເຂົ້າກັນ. ຂັດຜ້າໄໝຖີ່ໂພດ ບອກໆໆ ແລ້ວພີ່ນ້ອງ ປຸງບາດນີ້ ໃສ່ຜົງນົວ ຜົງນົວຊ້ອນໜຶ່ງ ເກືອອີກຊ້ອນໜຶ່ງ. ປາດ ມັນຊິບໍ່ເຄັມບໍ່ລະເຈົ້າ. ໃສ່ເກືອລົງໄປອີກ ໃສ່ປາແດກອີກ ບໍ່ແລ້ວໃສ່ປາແດກອີກ ໃສ່ອີກຊ້ອນໜຶ່ງ ເປັນສອງບ່ວງ. ບອກໄດ້ເລີຍວ່າບໍ່ເປັນຕາກິນແນ່ນອນ. ແຕ່ວ່າອາດຈະບໍ່ເຄັມ ເພາະວ່າອັນນີ້ເຮົາ ຄັນເຄັມເຮົາກໍສາມາດເຕີມນ້ຳອີກໄດ້ເນາະ. ເປັນເນັກເຊເຈີຂອງເຮົານະຄະ. ຂໍອະໄພ ຂ້ອຍລືມວ່າຂ້ອຍຊິໃສ່ຫຍັງ. ໂອ້ ໝາກຜັກ ໝາກຜັກພີ່ນ້ອງ. ໃສ່ໝາກຜັກລົງໄປ ຜັກທີ່ບອກວ່າແກງໝູໃສ່ໝາກຜັກ ຫຼືວ່າແກງໄກ່ໃສ່ໝາກຜັກນີ້ຊິແມ່ນ ຊິແຊບນະພີ່ນ້ອງ, ຊິຮີດຮອດບ້ານເລີຍ ແບບຟີລແບບກ່ຽວເຂົ້າຈັ່ງຊີ້ນະ, ແກງໄກ່ໃສ່ໝາກຜັກຈັ່ງຊີ້ນະ. ເຮົາກໍໃສ່ຕົ້ນຫອມ ໃສ່ຕົ້ນຫອມລົງໄປ ເຮົາກໍຄົນ ຄົນໃຫ້ມັນເຂົ້າກັນ. ກໍມີສ່ຳນີ້ລະພີ່ນ້ອງ, ກໍມີແຕ່ຊິຕັກແລ້ວກໍກິນໄດ້ເລີຍລະບາດນີ້.